ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມ ຕ້ອນຮັບກັນອີກແລ້ວເນາະ ເຂົ້າສູ່ລາຍການແຊບຄັກສັກຄົວຢູ່ທີ່ນີ້ເນາະ ກັບເຮືອນຄົວນ້ອຍຮ້ອຍແຫ່ງມາ ບຸ້ຍ ຄຳຕິດປາກວ່າຊັ້ນເດ ແຕ່ວ່າມື້ນີ້ມາເຈີກັນຢູ່ນີ້ ເຫັນສັກກຳລັງກຽມຂອງກິນຢູ່ເນາະ ກະຄືຊິຮູ້ແລ້ວວ່າເຮົາຊິມາເຮັດຂອງກິນບາງຢ່າງທີ່ຈະຕ້ອງໄດ້ຊິມກັນມື້ນີ້ ມື້ນີ້ມາແບບອີຕາລີ ເຮີ້ຍ ແຕ່ບໍ່ເຮັດມັກກະໂຣນີແນ່ນອນເນາະ ເພາະວ່າມັກກະໂຣນີນັ້ນເອົາໄວ້ເຮັດເຮືອນບຸນເນາະ ຕອນກາງຄືນເທົ່ານັ້ນເລີຍເນາະ ຕ່າງປະເທດມາບ້ານເຮົາມາເຈີຕົ້ມມັກກະໂຣນີຕອນ 12 ໂມງກາງຄືນ ງົງເລີຍເນາະ ເປັນຫຍັງຄືມາກິນຕອນນີ້ວ່າຊັ້ນ ມື້ນີ້ມາຊິເຮັດຂອງກິນຂອງອີຕາລີ ຫຼືວ່າຂອງຢູໂຣບແຫຼະເນາະ ອີກອັນໜຶ່ງທີ່ວ່າຄ່ອນຂ້າງມີຊື່ສຽງ ນັ້ນກໍຄື ນີ້ແຜ່ນນີ້ ແຜ່ນນີ້ ແຜ່ນນີ້ ລາຊານຍາ ໂອ້ ສຳນຽງຄືຂະໜາດ ລາຊານຍານັ້ນເອງ ແຕ່ວ່າຊິເປັນລາຊານຍາແບບໃສ່ຜັກເນາະ ນັ້ນກໍຄື ອີຕາລີວ່າຕ້ອງເຕັ້ນວ່າ ໂອ້ຍ ເພິ່ນສົ່ງປ້າຍມາວ່າ ນີ້ແຫຼະລາຊານຍາ ໃສ່ກັບຊູຊິນີ ຫຼືວ່າ ອັນນີ້ສັກກໍບໍ່ຮູ້ພາສາລາວເອີ້ນວ່າຫຍັງເນາະ ພາສາໄທກໍບໍ່ຮູ້ອີກ ໝາກແຕງຫັ້ນແຫຼະ ມັນຢູ່ໃນອັນດຽວກັບໝາກແຕງກັບໝາກບວກນະ ມັນຊິຄ້າຍໆໝາກບວກ ນີ້ໆ ໝາກແບບນີ້ເນາະ ເຂົາເອີ້ນຊູຊິນີນັ້ນເອງ ນີ້ ເປັນຄ້າຍໆໝາກບວກ ເຊິ່ງຢູ່ຕ່າງປະເທດຄ່ອນຂ້າງມັກເອົາມາໃຊ້ ທີ່ສັກຈັບຂຶ້ນມາຕອນນັ້ນເປັນຕົວທີ່ປາດແລ້ວເນາະ ເພາະວ່າໄດ້ໃສ່ເກືອເພື່ອໃຫ້ມັນຄາຍນ້ຳອອກນັ້ນເອງ ເພາະວ່າຊູຊິນີເປັນຜັກທີ່ມີນ້ຳຄ່ອນຂ້າງຫຼາຍ ຖ້າວ່າເຮົາເອົາໄປເຮັດປຶບ ແລ້ວມັນຊິ ນ້ຳມັນຊິຫຼາຍໂພດ ມັນຊິປຽກເນາະ ນີ້ໆ ບອກ ເຫັນຊິ ງ່າຍໆ ນ້ຳເນີ້ຍ ນ້ຳອອກເຈັກໆໆເລີຍເນາະ ກໍຄືເອົາເກືອໂຮຍ ປາດເອົາເກືອໂຮຍ ແລ້ວນ້ຳຊິຕົກລົງມາ ຕົກລົງມາຫຼາຍໆ ຫຼັງຈາກນັ້ນຈຶ່ງເອົາໄປລ້າງກ່ອນ ແລ້ວຈຶ່ງມາເອົາມາເຮັດກິນນັ້ນເອງເນາະ ສ່ວນປະສົມແນ່ນອນ ຊູຊິນີ ແຜ່ນລາຊານຍາ ຊອດໝາກເລັ່ນ ຊອດສະປາເກັດຕີທົ່ວໄປ ສຳເລັດຮູບເລີຍກໍໄດ້ເນາະ ສຳເລັດຮູບເລີຍກໍໄດ້ ຫຼືຖ້າມັກເຮັດເອົາກໍງ່າຍໆ ຊອດໝາກເລັ່ນເນາະ ມາຂົ້ວໃສ່ກັບຫອມບົ່ວ ຂົ້ວໃສ່ກັບຖົ່ວໄປນີ້ແຫຼະ ແຕ່ວ່າແນະນຳເອົາເປັນແບບສຳເລັດຮູບດີກວ່າ ຊິເອົາຍີ່ຫໍ້ໃດກໍໄດ້ ແລ້ວກໍມີມອດຊາເຣລລາຊີສ ແລະກໍມີເອເມນຕານຊີສນັ້ນເອງ ເອເມນຕານຊີສມີຄວາມເຄັມກວ່າ ຫອມກວ່າ ມີລົດຊາດກວ່າ ສ່ວນມອດຊາເຣລລານີ້ຊິເວົ້າເລື່ອງຄວາມມັນຍືດ ມັນໜຽວເນາະ ເບີ ບັດເຕີ ເບີ ແລ້ວກະແປ້ງໜ້ອຍໜຶ່ງເພື່ອມາເຮັດຄຣີມນັ້ນເອງເນາະ ແລ້ວກະມີນົມ ນົມຈືດທຳມະດາ ແນ່ນອນເກືອສຳລັບອັນນີ້ ສຳລັບເຮັດໃຫ້ໝາກແຕງມັນນັ້ນຄາຍນ້ຳນັ້ນເອງນະ ດຽວເຮົາຈະມາຊອຍຈາກໝາກແຕງເລີຍແລ້ວກັນ ມາ ໝາກແຕງນີ້ລ້າງມາແລ້ວເນາະ ຊອຍໝາກແຕງນີ້ເປັນແຜ່ນຍາວໆເນາະ ເພາະວ່າເຮົາຊິເຮັດເປັນໃຫ້ມັນຍາວແບບເປັນໂບດເປັນເຮືອນັ້ນເອງ ນີ້ ແບບນີ້ ມັກໜາກໍໜາໂລດເດີ ບາງຄົນກໍສາມາດເອົາໄປດັດແປງກັບມະເຂືອຫຳມ້າໄດ້ ມະເຂືອສີມ່ວງຫັ້ນ ຄ້າຍໆກັນເນາະ ເປັນຜັກທີ່ເຂົາເຈົ້າມັກເອົາມາໃຊ້ເຮັດກິນຫຼາຍເດ້ ຢູ່ໃນຕ່າງປະເທດເນາະ ເພາະວ່າຄຸນປະໂຫຍດກໍຄ່ອນຂ້າງຫຼາຍ ຜັກນີ້ກໍເປັນຜັກສີຂຽວເຂັ້ມເລີຍແຫຼະ ໃຜກໍຊິຮູ້ວ່າຜັກສີຂຽວນີ້ມັນຈະເຮັດຄ່ອນຂ້າງວ່າວິຕາມິນຫຼາຍວ່າຊັ້ນຊະ ບາງຄົນກໍເອົາໄປໃສ່ເຂືອຫຳມ້າກໍໄດ້ເດີ ຖ້າວ່າຢາກລອງນະ ປຶບ ເອົາມາຜັກນີ້ ດຽວເຮົາຊິໂຮຍເກືອໄປພ້ອມກັນນີ້ແຫຼະເນາະ ໜ້າຈະພໍ ປຶບ ເອົາເກືອມາໂຮຍ ນ້ຳຂອງໝາກແຕງຊິອອກມາຫຼາຍໆເລີຍເນາະ ເພື່ອໃຫ້ມັນບໍ່ໃຫ້ມັນ ເວລາເຮົາໄປອົບນະ ມັນຊິເປັນນ້ຳປຽກຂຶ້ນ ມັນຈົນລົ້ນພຸ້ນເດ້ເນາະ ເພາະນ້ຳມັນຫຼາຍອີ່ຫຼີ ໃນໄລຍະທີ່ເຮົາພັກໃຫ້ໝາກແຕງນ້ຳ ຄາຍນ້ຳຢູ່ນັ້ນເອງ ແຕ່ບັດນີ້ເຮົາກໍຊິມາເຮັດຄຣີມກັນເນາະ ວ່າຄຣີມຂາວໆນະ ຄ້າຍໆຄາໂບນາຣາແຫຼະ ຄືຄ້າຍໆກັນ ແຕ່ເປັນ ເຂົາເຈົ້າເອີ້ນວ່າເຮັດຄຣີມນັ້ນເອງ ເປີດແກັສກ່ອນເນາະ ໂອເຄ ແລ້ວກໍເບີ ເບີເດີ ເບີ ຫຼືວ່າບັດເຕີ ລົງໄປໜ້ອຍໜຶ່ງ ແລ້ວກໍແປ້ງໜ້ອຍໜຶ່ງ ຜັດເບີໃຫ້ມັນເປື່ອຍ ມັນຟົດເນາະ ແປ້ງລົງໄປໜ້ອຍອີ່ຫຼີເດີເນາະ ດຽວມັນຊິແຂນແບບນັ້ນເດ້ເນາະ ຕີແປ້ງກັບເບີໃຫ້ເຂົ້າກັນເດີເນາະ ຕີແປ້ງກັບເບີ ຕີ ບັດເບິ່ງເບີກັບແປ້ງນີ້ມັນຊິເລີ່ມອອກໜຽວ ແລ້ວກໍຄ່ອຍໆເຕີມນົມ. ນົມນີ້ມັນມີຄວາມຫອມຂອງມັນຢູ່ແລ້ວເນາະ ມັນເປັນນົມສົດເນາະ ນົມສົດຈືດຫຍັງກໍໄດ້. ເຮັດເອົາໄວ້ຫຼາຍແດ່ ເພາະວ່າຊິເອົາໄປລາດປະສົມກັນເນາະ ກັບລາຊານຍານີ້. ຫຼາຍຄົນກະຊິເຫັນວ່າເວລາເຮົາເຮັດພວກພິຊາຫຍັງກໍຕາມເນາະ ຖ້າວ່າໃຜເຮັດກິນເປັນຮ້ານນະ ເຂົາເຈົ້າກໍຊິເຮັດຄຣີມພວກນີ້ແຫຼະ ເຂົ້າມາເສີມຕື່ມໂດຍການເພື່ອໃຫ້ມັນເບິ່ງຄືເປັນໄສ້ຊີສຫຼາຍໆເນາະ ເຂົາເຈົ້າກໍຊິໃສ່ແປ້ງຫຼາຍໆ ໃຫ້ມັນເປັນໜາໆເລີຍ. ພາສາລາວເອີ້ນວ່າເຮັດຂີ້ລັກຫັ້ນແຫຼະ ແຕ່ວ່າເຮັດຂີ້ລັກໜ້ອຍໜຶ່ງຫັ້ນນະ. ເຕີມແປ້ງໄປເລື້ອຍໆເນາະ ຄັນຢາກໃຫ້ມັນໜຽວ ແຕ່ຢ່າໜຽວຫຼາຍເນາະ ຢ່າໜຽວຫຼາຍ. ອັນນີ້ກໍຄົນໄປເລື້ອຍໆ. ຊຳຊາຖ້ານ້ຳຟົດ ບາດນີ້ນະ ເຮົາກໍໄປລ້າງບັກແຕງເນາະ ກ່ອນມັນຊິເຄັມເກີນໄປ. ຫຼາຍຄົນກໍຊິເຫັນວ່າບັກແຕງນີ້ຄາຍນ້ຳອອກມາໝົດເລີຍ. ອ້າວ ທີນີ້ກໍມາເບິ່ງທີ່ຄຣີມກັນຕໍ່ເນາະ ປະໃຫ້ມັນຟົດໄປເລື້ອຍໆ ແລ້ວກໍຢ່າລືມມາຄົນເດີເນາະ ຕ້ອງຕີມັນແຕກເນາະ ແປ້ງ ຕ້ອງເບິ່ງແປ້ງມັນແຕກ ຄັນຊັ້ນມັນຊິເປັນກ້ອນໜຽວໆ ຄືອັນສິງກະໂປນີ້ເດ້ເນາະ ຄືເມັດສາຄູ ອັນບໍ່ເຮັດເນາະ. ແປ້ງມື້ນີ້ຊິໃຊ້ ສັກໃຊ້ແປ້ງເປັນແປ້ງສາລີເນາະ ບາງຄົນຢາກໃຊ້ແປ້ງເຂົ້າຈ້າວ ແປ້ງຫຍັງກໍໄດ້. ແລ້ວເຮົາກໍມາລ້າງໝາກແຕງເນາະ ດຽວຊິເຄັມຫຼາຍເກີນໄປ. ລ້າງເກືອອອກຈາກບັກແຕງນັ້ນເອງ. ຊິເຫັນວ່າບັກແຕງຊິບໍ່ຊ້ຳເນາະ ຖ້າວ່າເຮົາເອົາເກືອອອກ ຊິ ເພາະວ່ານ້ຳມັນຊິຄາຍອອກ. ສ່ວນຫຼາຍບັກແຕງເວລາເຮົາຊອຍປະໄວ້ ມັນກໍຊິຊ້ຳເຫຼືອງຂຶ້ນມາ. ເຮົາຕ້ອງເຮັດບໍ່ໃຫ້ມັນຊ້ຳເນາະ. ສະເດັດນ້ຳປົກກະຕິນະ. ສະເດັດນ້ຳປະໄວ້ນີ້. ຕອນນີ້ຄຣີມໜ້າຈະໄດ້ລະ ນີ້ ພໍດີເລີຍ. ຫອມ. ກ່ອນຊິຖອກອອກກະເກືອຈັກໜ້ອຍໜຶ່ງລະກັນ. ຮຽບຮ້ອຍ ມອດໄຟ ຫາຖ້ວຍມາໃສ່ ປັບ. ປຶບ ພໍໄດ້ຄຣີມແລ້ວ ກະຕຽມເຮັດລາຊານຍາໄດ້ເລີຍນະ. ຂັ້ນຕອນໃນການເຮັດງ່າຍໆນະ ງ່າຍອີກແລ້ວ. ຫຼາຍຄົນກໍວ່າ ໄອ້ສັງນີ້ອີ່ຫຍັງກໍງ່າຍໆ ງ່າຍໆ ກໍມັນງ່າຍເນາະ ກໍມັນບໍ່ໄດ້ຍາກ. ເທັກນິກອື່ນກໍເອົາເບີແຫຼະເນາະ ເບີມາທາໃສ່ເຄື່ອງທີ່ເຮົາຊິ ອັນ ເອີ້ນພາຊະນະຂອງລາຊານຍານີ້ເອງເນາະ ແລ້ວກໍເພີ່ມຄວາມຫອມນັ້ນເອງ. ທາເລີຍ. ໃຜບໍ່ມີອັນທາແບບນີ້ກະຕົ້ນກ້ວຍຫຼັງບ້ານເນາະ ສັບໆໆໆ ຄືອັນເຮົາເຮັດອັນຂະໜົມຄົກສະໄໝຕະກີ້ແຫຼະ. ດຽວນີ້ມັນກະມີນະວັດຕະກຳໃໝ່ມາຕະຫຼອດ ເປັນແປງທາອັນນີ້ນະ. ບໍ່ຕ້ອງຫຼາຍເນາະ ບໍ່ຕ້ອງຫຼາຍ. ຫຼັງຈາກນັ້ນ ອັນທຳອິດທີ່ເຮົາຊິໃສ່ ກໍຄືຊອດບັກເລັ່ນ. ຊອດບັກເລັ່ນໂຕນີ້ເປັນສຳເລັດຮູບມາແລ້ວເນາະ ເປັນລົດທີ່ມີໂອຣິກາໂນລຽບຮ້ອຍ ມີໝາກເລັ່ນ ມີໝາກແຄຣອດ ມີຫອມບົວໃຫຍ່ ປຸງລົດມາລຽບຮ້ອຍແລ້ວ ໃສ່ເປັນອັນທຳອິດ. ແລ້ວຕໍ່ມາກະຄຣີມ ຄຣີມຂາວແຫຼະ ໃສ່ໜ້ອຍໜຶ່ງ. ບໍ່ຕ້ອງໃສ່ຈົນຖ້ວມເດ້ເນາະ ບໍ່ແມ່ນເທື່ອລະຊັ້ນ ເທື່ອລະຊັ້ນເນາະ ໃສ່ໜ້ອຍໜຶ່ງນັ້ນເອງ. ແຜ່ນລາຊານຍາ ໃສ່ສອງແຜ່ນແລ້ວນະ ມັນຊິບາງເນາະ ໃສ່ສອງໂລດ. ຫັກສ່ວນທີ່ເຫຼືອມາແດ່ໜ້ອຍໜຶ່ງ. ແລ້ວກໍຊູຊິນີ ວາງເລີຍ. ຖ້າເປັນບັກເຂືອຮາມ່າກໍເປັນບັກເຂືອຮາມ່າໄດ້ເລີຍເນາະ. ວາງຍາວໆໄປຈັ່ງຊີ້ລະ. ເອັມເມັນຕານຊີສ. ໂອ້ ສຳນຽງຝຣັ່ງ ຝຣັ່ງ ເອັມເມັນຕານ. ອ້າວ ໃສ່ ບາງຄົນກໍໃສ່ໜ້າບາດດຽວເນາະ ເຮັດປະຢັດ. ອັນນີ້ເຮົາເຮັດແບບເຮົາກິນເອງ. ມື້ນີ້ທີມງານເຮົາກິນແບບວ່າເຕັມທີ່ເລີຍ. ໃນຂັ້ນຕອນຊິມນີ້ ມືກ້ອງເຮົານີ້ຕະຫຼອດ. ນະ ຫຼັງຈາກໃສ່ຊີສແລ້ວ ກັບມາຄືນອີກຊັ້ນໜຶ່ງນັ້ນເອງເນາະ ກໍຄືໃສ່ຊອສຄືນອີກ. ທຸກໆຊັ້ນຄ້າຍໆກັນເບິດເລີຍ ເຮັດຄືກັນ ຊ້ຳໄປຊ້ຳມາຈົນຮອດຊັ້ນສູງສຸດນັ້ນແຫຼະເນາະ. ມື້ນີ້ຊິເຮັດຈັກສອງຊັ້ນສາມຊັ້ນນີ້ລະ. ມາ ເຈົ້າ ແລະ ຕອນນີ້ກະໄດ້ຊັ້ນທີສອງເນາະ ຊັ້ນທີສາມພໍດີລະ ຊິເຕັມລະ ເຮົາກໍເປັນຊັ້ນສຸດທ້າຍເລີຍເນາະ. ຄືເກົ່າ ຮອງພື້ນດ້ວຍຊອສບັກເລັ່ນ. ເອົາບັກເລັ່ນໃສ່ໄປໂລດ ສຳລັບວ່າຊອສສະປາເກັດຕີສຳເລັດຮູບແລ້ວເນາະ. ແຜ່ນລາຊານຍາສຳເລັດຮູບ ໃສ່ສອງຊັ້ນເດີ ນີ້ ຈະໄດ້ມີແປ້ງກິນຫຼາຍໆ. ບາງຄົນບໍ່ມັກແປ້ງຫຼາຍກະບໍ່ໃສ່ເນາະ. ຊູຊິນີຄືເກົ່າ ໝາກແຕງນັ້ນຂອງເຮົານັ້ນເອງ ທີ່ວ່າຄາຍນ້ຳມາຮຽບຮ້ອຍແລ້ວ. ຂໍບາງໆ ຂໍບາງໆ ປັບ ປັບ ແລ້ວກໍເອັມເມັນຕານຊີສ ຕົວນີ້ຈະເປັນຕົວທີ່ມີລົດຊາດເນາະ. ລົດເອັມເມັນຕານຊີສຈະມີລົດເຄັມຂຶ້ນໜ້ອຍໜຶ່ງ ມີກິ່ນຂຶ້ນໜ້ອຍໜຶ່ງ. ຖ້າຕົວທີ່ເຄັມກວ່ານີ້ ປຸກກວ່ານີ້ ກໍອີກອັນໜຶ່ງກໍແມ່ນປາເມີຊັງນັ້ນເອງ ທີ່ເຮົາເອົາໄປໂຮຍເປັນຜົງສະປາເກັດຕີນັ້ນເອງເນາະ. ຕົວນັ້ນກໍຊິປຸກກວ່ານີ້ອີກ. ມື້ນີ້ເຮົາເຮັດກິນເອງ ເຮົາບໍ່ຕ້ອງຂີ້ຖີ່ເນາະ ໃສ່ຫຼາຍໆເລີຍ. ຊອສເບິດ ດຽວໄຂໃໝ່ເພີ່ມ. ສຳເລັດຮູບເນາະ. ປຶບ ປຶບ ໂລດ. ຊອສ ຕັດເຂົ້າມາໃສ່ຊອສເລີຍເນາະ. ບໍ່ເຄີຍເຮັດໜາເຮັດໃຫຍ່ປານນີ້ເທື່ອນີ້ນີ້ ແຕ່ລະເທື່ອເຮັດນ້ອຍໆກິນ. ເນາະ ໃສ່ໃຫ້ມັນຫຼາຍໆແຊບໆໂລດເດີ ໃສ່ໃຫ້ມັນຫຼາຍໆແຊບໆໂລດເດີເຈົ້າ. ຖ້າວ່າແມ່ນໃຜຂີ້ຖີ່ກໍໃສ່ໜ້ອຍ ມັນຊິບໍ່ແຊບເດ້ເນາະ ຕ້ອງໃສ່ຫຼາຍໆໜ້ອຍໜຶ່ງເນາະທ່ານຜູ້ຊົມ. ແລ້ວຊັ້ນນີ້ເຮັດຄືກັນນັ້ນແຫຼະເນາະ ຫຼັງຈາກໃສ່ຊອສປົກໄປແລ້ວ ໃສ່ຊີສຮຽບຮ້ອຍແລ້ວ ເຮົາກໍມາອັດດ້ວຍພາເມີຊັງຊີສນັ້ນເອງ. ນີ້ພາເມີຊັງແບບນີ້ ແມ່ນພາເມີຊັງ ມອດຊາເຣລາຊີສ. ແຫມ ລົມຫຼາຍ. ອ້າວ ຢ່າລືມຄຣີມຕົບບາດທ້າຍ. ຄຣີມນີ້ເພີ່ມຄວາມນຸ້ມນັ້ນເອງເນາະ. ເວລາອົບໄປແລ້ວຊິເຮັດໃຫ້ແຜ່ນລາຊານຍາເນຍມັນອ່ອນກອບ ກໍຄືເປັນນ້ຳຂອງມັນນັ້ນເອງ. ມອດຊາເຣລາຊີສ ນີ້ ໃຜມັກຍືດຫຼາຍໆ ກໍສາມາດໃສ່ຫຼາຍໆເນາະ ໃສ່ອັດເຂົ້າໄປເຕັມທີ່ເລີຍ ໃສ່ເຕັມໜ້າພຸ້ນແຫຼະ. ອັດເຂົ້າໄປເລື້ອຍໆ ເຂົ້າໄປເລື້ອຍໆ. ເວລາອົບແລ້ວມັນກໍຊິເປື່ອຍອອກມາເນາະ ເປື່ອຍໃສ່ທາງໜ້າຫັ້ນ. ເຮັດໃຫ້ໝັ້ນໃຈວ່າມັນເຕັມເດີ ໃຫ້ມັນປົກເຕັມທາງໜ້າເດີ ເພາະວ່າເວລາອອກມານັ້ນມັນຈຶ່ງຊິເປັນຂາວງາມເຄືອບໝົດໜ້າເລີຍເນາະ. ອັນນີ້ກໍຄືຂັ້ນຕອນການກຽມເນາະ. ຕອນນີ້ພວກເຮົາກຽມແລ້ວໝົດແລ້ວເນາະ ນັ້ນກໍຄືການກຽມ ປັນຊັ້ນ ເປັນຊັ້ນ ເປັນຊັ້ນເລີຍເນາະ ໜາເລີຍ. ເທື່ອນີ້ ຈັກໜ່ອຍເຮົາຊິໄປອົບກັນ. ການອົບ ອົບໃສ່ເຕົາອົບແນວໃດກໍໄດ້. ມື້ນີ້ເຮົາເລືອກເຕົາອົບແບບເປັນຝາປິດນັ້ນເອງເນາະ. ດຽວຍ້າຍກ່ອນ. ນີ້ ເຕົາອົບຝາປິດ ຮອດຮິດສຸດ ເຮັດກິນງ່າຍ. ເປີດຝາອອກ. ແລ້ວກໍວາງຕົວລາຊານຍາຂອງເຮົາເຮັດໄວ້ນີ້ ກຽມລົງໄປເນາະ. ນີ້ ວາງລົງໄປເລີຍ. ສັກຊິໃຊ້ໄຟຢູ່ 250 ອົງສາເນາະ 250 ອົງສາ. ແລ້ວກະບິດໄປເລີຍ 30 ນາທີກ່ອນເນາະ. ແຕ່ຢ່າລືມວ່າຕ້ອງໄດ້ເຝົ້ານຳເດີເນາະ ເພາະວ່າສະພາບຂອງອາກາດ ຫຼືວ່າອາຫານແຕ່ລະອັນນັ້ນ ເຮົາຢູ່ຕ່າງກັນ. ດັ່ງນັ້ນ ການເບິ່ງຕ້ອງໄດ້ທ່ຽວມາຈອບ ທ່ຽວມາຈອບເບິ່ງວ່າບໍ່ໃຫ້ຊີດທາງໜ້າມັນໄໝ້ເປັນດຳໆ ກໍຖືວ່າໂອເຄແລ້ວເນາະ. ຕອນນີ້ມາຖ້າເບິ່ງວ່າອອກມາຊິເປັນແນວໃດ. 30 ນາທີ. ເຈົ້າ ແລະ ຕອນນີ້ກະອົບສຸກສຳເລັດເສັດສິ້ນໄປແລ້ວເນາະ ກັບລາຊານຍາຊູຊິນີຂອງພວກເຮົາ. ດຽວຊິມາເອົາອອກມາເບິ່ງວ່າຊິໜ້າຕາລົດຊາດແຊບບໍ່ເນາະ. ໂອ້ຍ ຊີດຫອມໆເລີຍທ່ານຜູ້ຊົມເອີຍ. ນີ້ ສີສັນສວຍງາມ ແບບວ່າເອົາໄປໂຊໄດ້ເລີຍ ເອົາໄປກິນໄດ້ເລີຍນະ. ຄວາມຫອມນັ້ນ ຕອນນີ້ຕ້ອງບອກວ່າຫຼາຍຄົນກໍຊິຮູ້ຢູ່ແລ້ວເນາະ ເວລາຊີສອົບກັບໝາກເລັ່ນແລ້ວກິ່ນມັນຊິເປັນຈັ່ງໃດນັ້ນເອງ. ຫອມເຂົ້າດັງເລີຍ. ຢ່າລືມວ່າກ່ອນຊິກິນສາມາດໃສ່ອອຣິກາໂນ ເຄື່ອງຫອມຕ່າງໆເພີ່ມໄດ້ອີກເນາະ ຖ້າທ່ານຕ້ອງການຊິມັກ. ດຽວພວກເຮົາຊິມາຕັກຊິມກັນ. ເຈົ້າ ແລະ ຕອນນີ້ມັນກະຮຽບຮ້ອຍສຳເລັດຮຽບຮ້ອຍແລ້ວເນາະ. ພວກເຮົາຊິມາຊີມກັນແລ້ວ ຂັ້ນຕອນທີ່ສັກມັກທີ່ສຸດເນາະ. ຮູ້ສຶກວ່າໄລຍະນີ້ທ້ອງຊິອອກ ຍ້ອນວ່າມາອັດລາຍການແລ້ວກະຊີມກິນຕະຫຼອດນະ. ມື້ນີ້ລາຊານຍາແບບໃສ່ຊູຊິນີນັ້ນເອງ. ໝາກແຕງຝຣັ່ງ. ບໍ່ຢາກບອກເລີຍວ່າມັນຫອມຫຼາຍອີ່ຫຼີເນາະທ່ານຜູ້ຊົມ. ລາຊານຍານີ້ຕ້ອງຕັດແບບນີ້ເລີຍເນາະ. ໂອ້ຍ ດຽວຕ້ອງເອົາມີດນະ. ແບ່ງອອກເປັນຊັ້ນເປັນຊັ້ນເລີຍ. ກິນນຳໝູ່ນີ້ກໍແບ່ງກັນແລ້ວແຫຼະ ຄົນລະຕອນໄປເລີຍເນາະ. ອີ່ມແນ່ນອນ. ມີທັງຊີ້ນ ມີທັງຜັກ. ຊີ້ນກໍເປັນຊີ້ນບົດ ຊີ້ນໝູແຫຼະເນາະ ຢູ່ໃນຊອສຂອງສະປາເກັດຕີນັ້ນເອງ. ມີຊີ້ນ ມີຜັກ ມີແປ້ງ ມີຊີສ ມີເນີຍ ມີເບີ ຄົບເບິດ. ບໍ່ຕ້ອງສົງໄສວ່າຕຸ້ຍບໍ່. ຕັກອອກມາແລ້ວເນາະ ຕອນນີ້. ໂອ້ ເປັນຊັ້ນເລີຍ ເປັນຊັ້ນມາເລີຍ. ນີ້ ແບບນີ້ນັ້ນເອງ. ແລ້ວກໍແຕ່ງໃຫ້ມັນງາມໜ້ອຍໜຶ່ງ. ມື້ນີ້ເຮົາບໍ່ເປັນລະບົບຮ້ານອາຫານເນາະ, ມື້ນີ້ເຮົາເປັນແບບເຮັດກິນຢູ່ບ້ານເອງ, ບໍ່ຕ້ອງແຕ່ງງາມຫຼາຍເນາະ. ເອົາແຕ່ບໍ່ເປື້ອນຈານແລ້ວກໍພໍ. ນີ້ ປຶບ ຊິຊິມແດ່ເນາະ ບັດນີ້ເນາະ ຊິຊິມແດ່ເນາະ. ເຮລໂລ ຕອນນີ້ຂໍຊິມກ່ອນ. ເຈົ້າ ແລ້ວດຽວນີ້ກໍຊິມາຊິມກັນແລ້ວເນາະ. ນີ້ ຕັດອອກມາເປັນຊັ້ນງາມໆແບບນີ້ເລີຍ. ເຈົ້າ ກັບລາຊານຍາຊູຊິນີນີ້ເອງ. ຊິມທາງໜ້າກ່ອນແນ່ນອນເນາະ ເພາະມັນເປັນຊັ້ນຂອງຊີສນັ້ນເອງ. ກິນໄປເລີຍ ພ້ອມກັບໝາກແຕງຂອງເຮົາ. ໝາກແຕງອ່ອນແຊບເນາະ ແລ້ວກໍຊອສຫຼາຍໆ ຊີສຫຼາຍໆ ແບບນີ້ແຊບທີ່ສຸດເລີຍເນາະ. ຢ່າລືມນຳກັນໄປລອງເຮັດກັນເອງງ່າຍໆ ກິນຢູ່ບ້ານໄດ້ເນາະ ແບບລາຍການແຊບຄັກສັກຄົວຂອງພວກເຮົານີ້ແຫຼະ. ຖ້າເຮັດແລ້ວແຊບຈັ່ງໃດ ບໍ່ແຊບຈັ່ງໃດ ຢ່າລືມຣີວິວຜົນການເຮັດກິນຂອງທ່ານເນາະ ມາທີ່ເພຈແຊບຄັກສັກຄົວຢູ່ທາງເຟສບຸກເດີ. ແລ້ວກໍຢ່າລືມຕິດຕາມພວກເຮົາເນາະ ຢູ່ທາງຊ່ອງທາງເຟສບຸກ ແລ້ວກໍມີວາລະສານຊາໂດນຳເນາະ. ແລ້ວນອກຈາກນັ້ນກໍຍັງມີທີວີລາວແນ່ນອນ ທຸກວັນເສົາ 9 ໂມງເຄິ່ງຕອນເຊົ້າ ຊິມີເມນູທີ່ດີແຊບໆມາໃຫ້ທຸກທ່ານໄດ້ຊິມກັນ. ມື້ນີ້ຕ້ອງຂໍຂອບໃຈທຸກທ່ານເນາະ ທີ່ອົດສາຖ້າເບິ່ງເນາະ. ຕອນນີ້ອົດບໍ່ໄຫວແລ້ວ ຕ້ອງໄດ້ໄປແບ່ງທີມງານກິນກັນກ່ອນແລ້ວ ເພາະວ່າຫິວແຮງອີ່ຫຼີ. ຢ່າລືມກັນຈັກໜ້ອຍ ທິບທ້າຍຄົວມີຫຍັງມາຝາກ? ໃຜຢາກຮູ້ວ່າເຄັດລັບໃນການເຮັດອາຫານ ຫຼືວ່າຮັກສາອາຫານແນວໃດ? ມື້ນີ້ຕ້ອງຕິດຕາມທິບທ້າຍຄົວຂອງພວກເຮົາເນາະ. ໄປເລີຍ. ສະບາຍດີ, ມື້ນີ້ມາພົບກັບເຈ ໃນລາຍການແຊບຄັກຊັກຄົວ ໃນໄລຍະທິບທ້າຍຄົວ ເປັນໄລຍະທີ່ວ່າເຈຈະນຳເຄັດລັບກ່ຽວກັບຄົວເຮືອນຕ່າງໆມາແນະນຳ ສຳລັບຄົວເຮືອນທີ່ວ່າພົບກັບບັນຫາໃນການເກັບຮັກສາອາຫານ ຫຼືວ່າສ່ວນປະສົມຕ່າງໆທີ່ເຮົາຢາກເກັບໄວ້ໄດ້ດົນ ກະຄືການກັນບໍ່ໃຫ້ມັນເສຍ ຫຼືວ່າເນົ່າໄວ ເພື່ອເຮົາຈະນຳມາໃຊ້ໃນໄລຍະຕໍ່ໄປໄດ້. ໂອເຄ, ເຮົາມາເບິ່ງໃນເລື່ອງຂອງສ່ວນປະກອບໃນການເກັບຮັກສາກັນເລີຍ ກະຄືຊີ້ນ, ພາຊະນະເກັບຮັກສາຊີ້ນ ແລ້ວກະມີເກືອ, ນ້ຳກ້ອນ, ນ້ຳ, ມີຖົງຢາງທີ່ເຮົາຈະເກັບຮັກສາຊີ້ນໄວ້ ແລ້ວກະມີຢາງບລັອກ ກະຄືຢາງກະຕິວທີ່ເຮົາເອີ້ນໃນຊີວິດປະຈຳວັນ. ເມື່ອເຮົາຮູ້ສ່ວນປະກອບໃນການເກັບຮັກສາແລ້ວ, ເຮົາຈະມາເບິ່ງວິທີໃນການເກັບຮັກສາກັນເລີຍ. ເຈຈະພາທ່ານຜູ້ຊົມໄປເບິ່ງວິທີເຮັດພ້ອມໆກັນເລີຍ. ຂັ້ນຕອນທຳອິດ ເຮົາມາເອົາຊີ້ນເຂົ້າໃນຖົງກັນກ່ອນ. ແລະ ຊີ້ນທີ່ເຈນຳມາໃຊ້ໃນມື້ນີ້ແມ່ນຊີ້ນໝູທີ່ເຈຈະເກັບຮັກສາໄວ້. ເຮົາເອົາລົມອອກ, ໄລ່ລົມອອກກ່ອນ ເພື່ອຈະເຮັດໃຫ້ເອົາເຂົ້າໃນກ່ອງໄດ້ງ່າຍ, ບໍ່ໃຫ້ມັນປຸ້ງເກີນໄປ. ຈາກນັ້ນແລ້ວ ເຮົາເອົາຢາງມັດປາກຖົງໄວ້. ເມື່ອເຮົາເອົາຊີ້ນໃສ່ຖົງໄວ້ແລ້ວເນາະ, ເຮົາຈະມາເອົານ້ຳກ້ອນເຂົ້າໃນພາຊະນະໃນການເກັບຮັກສາຂອງເຮົາ. ກະຄືເອົານ້ຳກ້ອນສ່ວນໃດສ່ວນໜຶ່ງລົງໄປໃນພາຊະນະກ່ອນ ເພື່ອຈະເປັນຮອງພື້ນ ແລະ ເອົາເກືອໃສ່. ການທີ່ເຮົາໃສ່ເກືອຈະເປັນການທີ່ວ່າເກັບຮັກສາອຸນຫະພູມຂອງນ້ຳກ້ອນໄວ້ ເພື່ອຈະໃຫ້ອຸນຫະພູມໄປໃນທົ່ວຊີ້ນທີ່ເຮົາຕ້ອງການເກັບຮັກສາ. ເມື່ອເຮົາໃສ່ນ້ຳກ້ອນລົງໄປໃນຊັ້ນທຳອິດແລ້ວ, ເອົາຊີ້ນໃສ່ ແລ້ວເຮົາກໍຕ້ອງເອົານ້ຳກ້ອນມາປະກົບອີກຄັ້ງໜຶ່ງ. ເອົາໃສ່ພໍປະມານ ໃຫ້ພໍດີກັບກ່ອງທີ່ເຮົາເກັບຮັກສາໄວ້ ແລ້ວກະເອົາເກືອໃສ່ອີກເທື່ອໜຶ່ງ. ເມື່ອເຮົາໃສ່ນ້ຳກ້ອນທັງສອງ ທັງດ້ານເທິງ ແລະ ດ້ານລຸ່ມແລ້ວ, ຕໍ່ມາເຮົາຈະມາໃສ່ນ້ຳ. ນ້ຳເຮົາຈະໃສ່ໃນປະລິມານທີ່ວ່າໃຫ້ຖ້ວມກັບນ້ຳກ້ອນຊັ້ນທຳອິດທີ່ເຮົາໃສ່ລົງໄປ. ເວລາທີ່ເຮົາໃສ່ນ້ຳລົງໄປ ມັນຈະມີປະຕິກິລິຍາກັບເກືອ ເພື່ອທີ່ຈະຮັກສາອຸນຫະພູມໄວ້ທາງດ້ານລຸ່ມ ແລະ ດ້ານເທິງ. ແລ້ວກະທີ່ສຳຄັນ ເວລາເຮົາໄປເຂົ້າຕູ້ເຢັນ ມັນຈະປັບຕົວກັບອຸນຫະພູມຂອງຕູ້ເຢັນໄດ້ໄວຂຶ້ນ ແລ້ວກະຊີ້ນເຮົາຈະຮັກສາໄວ້ດົນໄດ້. ແລະ ຂັ້ນຕອນສຸດທ້າຍ ເຮົາກໍມາປິດຝາເລີຍ. ພຽງເທົ່ານີ້ເຮົາກໍຈະໄດ້ການເກັບຮັກສາຊີ້ນໄວ້ໄດ້ດົນ. ແລ້ວມາຕິດຕາມເຈໃນທຣິບຕໍ່ໄປວ່າເຈຈະນຳເຄັດລັບດີໆຫຍັງມາຝາກກ່ຽວກັບຄົວເຮືອນ ໃນລາຍການແຊບຄັກຊັກຄົວ. ໄລຍະຂອງເຈກໍຄືທຣິບທ້າຍຄົວ. ສະບາຍດີ. ບາຍບາຍ.